ສະບາຍດີ ສະຫວັດດີຄັບ ພີ່ນ້ອງທັງຝັ່ງໄທ ແລ້ວກະຝັ່ງລາວເນາະ ທີ່ວ່າກົດຕິດຕາມບ່າວໄຊຢູ່ໃນຊ່ອງຢູທູບ. ມື້ນີ້ບ່າວໄຊຊິມາອັບເດດເນາະ ກະຄືສາມະເນນເມີດເນາະ. ຕອນນີ້ຖືວ່າ ໂອ້ ພີ່ນ້ອງເອີຍ ເພິ່ນສວດມົນອ້ອນວອນຂໍພອນວ່າຊັ້ນຊະ ແຜ່ບຸນແຜ່ບາລະມີ ພີ່ນ້ອງ ໄປໃຫ້ແກ່ຜີທີ່ວ່າເຝົ້າຖ້ຳວ່າຊັ້ນຊະ ຜີເຝົ້າຖ້ຳລ່ອງແຈ້ງ. ພີ່ນ້ອງ ເພິ່ນເວົ້າ ບ່າວໄຊຕອນຟັງສຽງເພິ່ນສວດມົນເນາະ ເຖິງວ່າເພິ່ນຊິສວດມົນຍັງບໍ່ທັນໄດ້ ບໍ່ທັນຄ່ອງ ເພາະວ່າເພິ່ນກຳລັງບວດໃໝ່ ແຕ່ວ່າເພິ່ນມີຈິດໃຈອັນແນ່ວແນ່ ພີ່ນ້ອງ. ຈິດໃຈນີ້ເພິ່ນຕັ້ງໝັ້ນວ່າຊັ້ນຊະ ຕັ້ງໝັ້ນເພື່ອຢາກແຜ່ບຸນແຜ່ກຸສົນໄປໃຫ້ແກ່ຜີທີ່ວ່າເຝົ້າຖ້ຳເນາະ ເພື່ອໃຫ້ອະໂຫສິກຳໃຫ້ແກ່ເພິ່ນ ແລ້ວກະເພິ່ນສວດມົນເພື່ອປົກປັກຮັກສາ ເພື່ອໃຫ້ທັງສອງຄົນ ພີ່ນ້ອງ ເພິ່ນເວົ້າ ຫຼວງພີ່ເມີດ ຫຼືວ່າສາມະເນນເມີດນະ ເພິ່ນເວົ້າວ່າໃຫ້ສອງຄົນນັ້ນປອດໄພ ພີ່ນ້ອງ ໃຫ້ເຂົາປອດໄພ ແລ້ວກະໃຫ້ເຂົາປອດໄພ. ເຖິງວ່າຕອນນີ້ເຮົາບໍ່ຮູ້ເນາະ ພີ່ນ້ອງ ວ່າເຂົາຍັງມີຊີວິດຢູ່ ຫຼືວ່າເຂົາຈາກເຮົາໄປແລ້ວ ແຕ່ວ່າດ້ວຍຄວາມຕັ້ງໝັ້ນ ດ້ວຍຈິດອະທິຖານຂອງສາມະເນນເມີດ ທີ່ວ່າເພິ່ນບວດແລ້ວ ຫຼືວ່າຫຼວງພີ່ເມີດເນາະ ພີ່ນ້ອງ ເພິ່ນບວດແລ້ວ ເພິ່ນໄດ້ສວດມົນໄຫວ້ພະ ນັ່ງຈະເລີນສະມາທິພາວະນາ ແຜ່ບຸນແຜ່ກຸສົນໃຫ້ແກ່ຜີທີ່ວ່າຮັກສາຢູ່ຖ້ຳ ຫຼືວ່າເຈົ້າຖ້ຳເນາະ ພີ່ນ້ອງເນາະ. ບ່າວໄຊໄດ້ຟັງຕິດຕາມເພິ່ນເນາະ ຕອນທີ່ວ່າເພິ່ນບວດ ເຖິງວ່າຊິບວດ 7 ວັນ ຫຼືວ່າມື້ໜຶ່ງກໍຕາມ ປະເສີດສຸດໆ. ບ່າວໄຊສາທຸບຸນນຳເພິ່ນເນາະ. ພີ່ນ້ອງ FC ທີ່ວ່າຕິດຕາມກໍພິມອະນຸໂມທະນາບຸນນຳເພິ່ນແດ່ເດີ. ແຜ່ບຸນແຜ່ກຸສົນໄປໃຫ້ຜີເຈົ້າປູ່ທີ່ວ່າເພິ່ນເຝົ້າຖ້ຳຢູ່ຫັ້ນ ວ່າຊິເປັນຫຼັງທີ່ສາມະເນນເມີດເພິ່ນເວົ້າ ຕັ້ງແຕ່ຄາວເພິ່ນຍັງບໍ່ທັນໄດ້ບວດເນາະ ເພິ່ນເວົ້າວ່າເພິ່ນຝັນວ່າມີຜີແມ່ໝ້າຍຫຼາຍໆເນາະ ຫຼືວ່າຜີບັງບົດ ຫຼືວ່າຜີພະແມ່ທໍລະນີ ຫຼືວ່າອັນນັ້ນຢູ່ທີ່ເມືອງບາດານວ່າຊັ້ນຊະ ພະຍານາກອີ່ຫຍັງກໍຕາມທີ່ວ່າປົກປັກຮັກສາຢູ່ໃນຖ້ຳນັ້ນ ພີ່ນ້ອງ. ໃຫ້ພີ່ນ້ອງພິມຄອມເມັນ ແລ້ວກໍແຜ່ເມດຕາໂດຍຄວາມປາດຖະໜາດີ ບຸນກຸສົນທີ່ວ່າເຮົາມາເກັບເລັກປະສົມນ້ອຍວ່າຊະ ຮ່ວມກັນແຜ່ບຸນແຜ່ກຸສົນໄປໃຫ້ເພິ່ນເນາະ. ບາງເທື່ອຄັນປາຕິຫານມີຈິງນະ ພີ່ນ້ອງເນາະ ເພາະວ່າຕອນນີ້ທາງກູ້ໄພຝັ່ງລາວເຮົາເນາະ ພີ່ນ້ອງ ເພິ່ນກໍໄດ້ເຂົ້າໄປຮອດໂຖງທີ 5 ຕາມທີ່ວ່າບ່າວໄຊຕິດຕາມຂ່າວເນາະ ຢູ່ປາກຖ້ຳ ເຖິງວ່າເພິ່ນວ່າເຂົ້າໄປຮອດໂຖງທີ 5 ຈັກເຂົ້າໄປໄດ້ບໍ່ ບ່າວໄຊກໍຍັງບໍ່ທັນຊັດເຈນເທື່ອເນາະ ບໍ່ທັນໄດ້ ແຕ່ວ່າຕາມໄດ້ຍິນຂ່າວວ່າທາງກູ້ໄພລາວນີ້ ເພິ່ນເຂົ້າໄປແບບບໍ່ໄດ້ຄ່ອຍມີອຸປະກອນອີ່ຫຍັງຫັ້ນນະ ບາງເທື່ອນ້ຳລົດແຮງບໍ່ຈັກ ຝົນບໍ່ຕົກບາງທີ ເພາະວ່າທາງທີມກູ້ໄພໄທເພິ່ນກໍໄດ້ເຈາະເນາະ ເອີ້ນວ່າປິດຕົ້ນປ່ອຍປາຍ ເພິ່ນໄດ້ເຈາະທາງປາຍອອກເນາະ ພີ່ນ້ອງເນາະ. ເວລານ້ຳມັນຊິລົງ ມັນກໍຊິລົງໂຍບາດດຽວໂລດ. ແຕ່ວ່າຕອນນີ້ພີ່ນ້ອງ ປັດຈຸບັນນີ້ເນາະ ກູ້ໄພລາວເພິ່ນເຂົ້າໄປຮອດໂຖງທີ 5 ເພິ່ນເຂົ້າໄປຮອດໂຖງທີ 5 ພີ່ນ້ອງ. ເພິ່ນເຂົ້າໄປຮອດໂຖງທີ 5 ເພິ່ນກໍໄດ້ເອົາອຸປະກອນຂອງທີມກູ້ໄພໄທອອກມາຫຼາຍເຕີບແລ້ວ. ຄັນວ່າປາຕິຫານມີຈິງຕາມທີ່ວ່າໂຈມືດເພິ່ນເວົ້າເນາະ ໂຈມືດເພິ່ນກໍແຜ່ບຸນແຜ່ກຸສົນໄປໃຫ້ແກ່ຜີທີ່ວ່າຮັກສາຖ້ຳຢູ່ຫັ້ນ ເຈົ້າປູ່ທີ່ວ່າຮັກສາຖ້ຳເນາະ ພີ່ນ້ອງເນາະ. ຖ້ຳລ່ອງແຈ້ງຫັ້ນແຫຼະ ພີ່ນ້ອງ. ເພິ່ນກໍສວດມົນອີ່ຫຍັງກໍສູ່ບຸນບາລະມີເນາະ ທີ່ວ່າເຮົາບວດ ຖືວ່າໄດ້ບຸນຫຼາຍ. ແຕ່ວ່າທັງສີ່ຄົນເພິ່ນຊິບວດຕອນໃດ ບ່າວໄຊຍັງບໍ່ຮູ້ ທີ່ວ່າອອກມາຈາກຖ້ຳນຳກັນ. ແຕ່ວ່າຕອນນີ້ເນາະ ສາມະເນນເມີດເນາະ ເພິ່ນກໍໄດ້ບວດ ແລ້ວກໍໄດ້ຕັ້ງຈິດອະທິຖານສວດມົນແຜ່ເມດຕາໃຫ້ແກ່ສັບພະສັດທັງຫຼາຍ ເຈົ້າກຳນາຍເວນ ສິ່ງທີ່ວ່າເພິ່ນໄດ້ລ່ວງເກີນໄປເນາະ ພີ່ນ້ອງ. ບ່າວໄຊມາອັບເດດສູ່ຟັງ ເພິ່ນວ່າຊິສວດມົນເພື່ອອ້ອນວອນຂໍພອນ ເພື່ອໃຫ້ທັງສອງຄົນນັ້ນລອດປອດໄພເນາະ. ແຕ່ວ່າຕອນນີ້ຍັງບໍ່ທັນມີໃຜທີ່ວ່າຕັດສິນໃຈໄດ້ດອກວ່າທັງສອງຄົນນັ້ນຍັງມີຊີວິດຢູ່ ຫຼືວ່າເພິ່ນບໍ່ຍັງມີຊີວິດຢູ່ ອັນນີ້ເຮົາກໍບໍ່ຮູ້ ບໍ່ມີຜູ້ໃດສະຫຼຸບໄດ້ ເພາະວ່າເຮົາຍັງບໍ່ທັນໄປພົບພໍ້ວ່າຊັ້ນຊະ ຍັງບໍ່ທັນໄປເຈີຮ່າງກາຍເຂົາ. ແຕ່ວ່າຕາມທີ່ວ່າເຮົາຄິດໄວ້ເນາະ ກະຖືວ່າຍັງ 50-50 ຢູ່ເນາະ ພີ່ນ້ອງ. ພໍ່ແມ່ເພິ່ນກໍຍັງໄປຄອຍຢູ່ປາກຖ້ຳທຸກໆມື້ ແລ້ວກໍເມຍກໍຍັງມີຄວາມຫວັງວ່າຜົວຊິກັບມາ. ແຕ່ວ່າຕອນນີ້ເນາະ ພີ່ນ້ອງ ເຮົາມາສາທຸບຸນນຳສາມະເນນເມີດເພິ່ນເດີ ພີ່ນ້ອງເດີ. ສາມະເນນເມີດເພິ່ນກໍຕັ້ງຈິດຕັ້ງໃຈຢ່າງແຮງກ້າວ່າຊັ້ນຊະ. ເຖິງວ່າຊິບວດເປັນເວລາສັ້ນໆກໍຕາມ ເພິ່ນວ່າເພິ່ນບວດຢູ່ວັດທ່າງ່ອນເນາະ ພີ່ນ້ອງເນາະ ໜ້າຊິແມ່ນຢູ່ວຽງຈັນ. ເພິ່ນບວດ ເພິ່ນວ່າຊິບວດຢູ່ຫັ້ນ 7 ມື້ ແລ້ວກໍຊິມາບວດຢູ່ສະຫວັນນະເຂດອີກ. ບ່າວໄຊຄິດວ່າບໍ່ຕ້ອງສິກເນາະ ກໍມີແຕ່ວ່າມາໂລດ ມາເປັນແບບສາມະເນນຫົ່ມຜ້າເຫຼືອງ ມາປະຕິບັດທຳຢູ່ທີ່ສະຫວັນນະເຂດເນາະ ກໍແຮ່ງໄດ້ບຸນຫຼາຍ ແຮ່ງຢູ່ໃກ້ເນາະ ພີ່ນ້ອງ. ກໍອຸທິດບຸນອຸທິດກຸສົນໄປໃຫ້ເພິ່ນ ເພາະວ່າໄຊສົມບູນກັບວຽງຈັນມັນກໍຕິດກັນ ພີ່ນ້ອງ ຊາຍແດນຕິດກັນວ່າຊັ້ນຊະ ລະຫວ່າງແຂວງ ຕໍ່ແຂງເນາະ ພີ່ນ້ອງເນາະ. ເຮົາມາຕິດຕາມເບິ່ງສາມະເນນເມີດນຳກັນ ເພິ່ນແຜ່ບຸນແຜ່ກຸສົນໄປໃຫ້ເນາະ ສວດມົນບາຍພ້າ. ເຖິງວ່າເພິ່ນຊິສວດໄລ່ແດ່ ບໍ່ຄ່ອງແຄ້ວປານໃດ ອ່ານເອົາກໍບໍ່ເປັນຫຍັງເນາະ. ດ້ວຍຈິດນີ້ແຫຼະພີ່ນ້ອງ ຈິດຂອງເຮົານີ້ນະ ມີຄວາມສັດທາ ມີຄວາມເຫຼື້ອມໃສໃນພະລັດຕະນະໄຕຫຼາຍ. ພະລັງບຸນທີ່ວ່າດ້ວຍຄວາມບໍລິສຸດ ດ້ວຍຈິດອັນບໍລິສຸດນີ້ແຫຼະ ຊິເຮັດໃຫ້ເຂົາອ່ອນ ເຂົາຍອມ ວ່າຊັ້ນຊະ. ຜີເຈົ້າຖ້ຳທີ່ວ່າເຄີຍອາຄາດພະຍາບາດ ຈົວເມີດ ຫຼືວ່າສາມະເນນເມີດ ກໍຊິຄ່ອຍອ່ອນລົງ ວ່າຊັ້ນຊະ. ຄືກັນກັບເຮົາໃຫ້ຂອງຄົນອື່ນພີ່ນ້ອງ ໂດຍທີ່ວ່າເຂົາ ບາງເທື່ອເຮົາອາດຊິໄປເຮັດໃຫ້ ສົມມຸດວ່າ ບ່າວໄຊປຽບທຽບໃຫ້ເບິ່ງເນາະ ມີຄົນຄົນໜຶ່ງທີ່ວ່າເຮົາເຮັດຜິດໃຈເຂົາ ເຮົາເຮັດບໍ່ຖືກໃຈເຂົາ ສ່ວນເຮົາໄປລັກຂອງຂອງເຂົາ ສົມມຸດວ່ານະ ເອົາຂອງເຂົາເປັນຂອງເຮົາ ແຕ່ວ່າເຮົາສົ່ງເຂົາຄືນ ແລ້ວກໍເຮົາເອົາສິ່ງຂອງທີ່ເຮົາມີໄປໃຫ້ເຂົາ ສົ່ງເຂົ້າສົ່ງນ້ຳເຂົາ ວ່າຊັ້ນຊະ ເວົ້າດີກັບເຂົາ ປາດຖະໜາດີກັບເຂົາ ເອົາຄວາມອ່ອນໂຍນ ເອົາຄວາມເມດຕາໃຫ້ເຂົາ ແມ່ນບໍ່ລະ? ແນ່ນອນວ່າມື້ໜຶ່ງເຂົາຍ່ອມເຫັນຄວາມຕັ້ງໃຈຂອງເຮົາ ຄວາມອ່ອນໂຍນ ຄວາມດີ ຄວາມປາດຖະໜາດີຂອງເຮົາ ເຂົາກໍຍ່ອມໃຫ້ໂອກາດ ແລະ ໃຫ້ອະໄພເຮົາ. ເຊັ່ນດຽວກັນກັບທີ່ວ່າສາມະເນນເມີດ ເພິ່ນເຂົ້າໄປໃນຖ້ຳພີ່ນ້ອງ ເພິ່ນເຂົ້າໄປເອົາຊັບສົມບັດຂອງເຂົາມາເນາະ. ແຕ່ກີ້ບ່າວໄຊກໍບໍ່ຮູ້ວ່າເພິ່ນເອົາມາໜ້ອຍມາຫຼາຍສ່ຳໃດ ແຕ່ເພິ່ນກໍຊິເອົາຫັ້ນແຫຼະ. ເອົາມາແລ້ວບາດນີ້ ກໍຄື ບາດນີ້ເພິ່ນກໍຕິດຢູ່ໃນຖ້ຳ ວ່າຊັ້ນຊະ. ນີ້ຄືເຈົ້າຖ້ຳເພິ່ນລົງໂທດ ສຳລັບບ່າວໄຊຄິດເນາະ ເພິ່ນລົງໂທດແລ້ວບາດນີ້ ແຕ່ວ່າສາມະເນນເມີດອອກມາໄດ້ເນາະ ອອກມາໄດ້ລອດປອດໄພ ກໍຍ້ອນວ່າຍັງມີບຸນເກົ່າ. ອອກມາແລ້ວເພິ່ນກໍໄດ້ໄປບວດ ໄປບວດແລ້ວອຸທິດ ກໍຄືການບວດນີ້ກໍຄືເຮົາຮູ້ວ່າເຮົາຜິດແລ້ວ ວ່າຊັ້ນຊະ ກໍເຂົ້າໄປບວດ ເພາະວ່າເຮົາໄດ້ເກີດໃໝ່ ເຂົ້າໄປບວດໃນຮົ່ມເງົາຂອງພະສາສະໜາ ໃຫ້ຮົ່ມຜ້າກາສາປະພັດເນາະ ປົກປ້ອງຄຸ້ມຄອງເຮົາ. ຫຼັງຈາກນັ້ນແລ້ວກໍແຜ່ບຸນແຜ່ກຸສົນໄປໃຫ້ເຂົາເນາະ ວ່າຊັ້ນຊະ ເຂົາກໍຊິອະໂຫສິກຳໃຫ້ແກ່ເຮົາ ເພາະວ່າເຮົາສຳນຶກຜິດ ເຮົາຄິດດີທຳດີ ເດີນຕາມທາງສາຍກາງ ເດີນຕາມທຳມະຂອງພະພຸດທະເຈົ້າແລ້ວ ບໍ່ບຽດບຽນໃຜ ເຮົາເປັນຄົນມີສິນມີທຳ ສະມາທານສິນ 10 ໄປແລ້ວ ສິນ 10 ຍ່ອມຕິດຢູ່ກັບຕົວເຮົາ ເພາະເຮົາສະມາທານໄປແລ້ວເດ້ ບໍ່ລັກຂອງຄົນອື່ນ ບໍ່ປະພຶດຜິດໃນພົມມະຈັນຫຍັງຫຼາຍໆຢ່າງທີ່ວ່າຂໍ້ຫ້າມ ເຮົາກໍເລີຍສະມາທານໄປແລ້ວ ຖືວ່າເຮົາເຮັດ ເຮົາປະພຶດປະຕິບັດຈັ່ງຊີ້ ເຈົ້າຜີທີ່ວ່າເຈົ້າຖ້ຳທີ່ວ່າຮັກສາ ຍ້ອນວ່າຊິເປັນຜີແມ່ໝ້າຍບໍ່ ທີ່ວ່າເພິ່ນເວົ້າເນາະ ທີ່ວ່າເພິ່ນເລົ່າມາ ເພິ່ນຍ່ອມອະໂຫສິກຳໃຫ້ແກ່ເຮົາ ວ່າຊັ້ນຊະ. ແຕ່ວ່າຄັນວ່າທາງພີ່ນ້ອງຝັ່ງລາວຂອງເຮົາ ພີ່ນ້ອງຍ້ອນມາປາກຖ້ຳອີກໜ້ອຍໜຶ່ງ ຖ້າວ່າພີ່ນ້ອງຝັ່ງລາວຂອງເຮົາເພິ່ນເຂົ້າໄປຮອດປາກຖ້ຳອີ່ຫຼີເນາະ ເພິ່ນເຂົ້າໄປຊ່ອຍ ເພິ່ນເຂົ້າໄປຊ່ວຍເຫຼືອ ຫຼືວ່າເຂົ້າໄປກອບກູ້ເອົາອຸປະກອນອອກມາໄດ້ ຫຼືວ່າເຂົ້າໄປຄົ້ນພໍ້ທັງສອງຄົນເຫັນ ສົມມຸດວ່າເຫັນເນາະ ແຕ່ວ່າປັດຈຸບັນນີ້ ບ່າວໄຊຊິຊີ້ແຈງບອກເນາະ ບໍ່ທັນເຫັນເດີພີ່ນ້ອງເດີ ທັງສອງຄົນນະ. ຖ້າວ່າກູ້ໄພລາວເຮົາໄປເຫັນ ບ່າວໄຊແຮ່ງຍົກມືສາທຸເນາະ ຢາກໃຫ້ເຫັນ ຢາກໃຫ້ພໍ້ໄວໆ ວ່າຊັ້ນຊະ. ໃຫ້ເຮົາໄດ້ຮູ້ຊັດເຈນວ່າເປັນຈັ່ງໃດ ເພາະວ່າກໍຖືວ່າເຂົ້າສູ່ເດືອນໜຶ່ງແລ້ວ ທີ່ວ່າທັງສອງຄົນຕິດໃນຖ້ຳ. ບ່າວໄຊກໍຕິດຕາມຂ່າວມາ ບ່າວໄຊກໍມີຂ່າວມາເລົ່າມາເວົ້າສູ່ຟັງ ຊິເປັນຈັ່ງໃດເນາະ ກໍຝາກຕິດຕາມໄວ້ພີ່ນ້ອງ. ແຕ່ວ່າຕອນນີ້ບ່າວໄຊຢາກຝາກພີ່ນ້ອງເບິດສູ່ຄູ່ສູ່ຄົນເນາະ ທີ່ວ່າກົດຕິດຕາມບ່າວໄຊຢູ່ນີ້ເນາະ ທຸກຄົນຍ່ອມມີບຸນບາລະມີບໍ່ຄືກັນ ບາງຄົນມີບຸນໜ້ອຍ ບາງຄົນມີບຸນຫຼາຍ ແຕ່ວ່າເຮົາເອົານ້ຳເລັກປະສົມນ້ອຍ ວ່າຊັ້ນຊະ ເລັກນ້ອຍມາປະສົມກັນ ມັນກໍຊິຫຼາຍເອງ. ສຳລັບບ່າວໄຊ ເພາະວ່າການແຜ່ບຸນແຜ່ກຸສົນຄືການອຸທິດຈາກຈິດຂອງເຮົາເນາະໄປ ວ່າຊັ້ນຊະ ແຜ່ໄປມັນກໍຍ່ອມເຖິງເຂົາແນ່ນອນເນາະ ຍ່ອມເຖິງເຂົາແນ່ນອນ ຄືກັນກັບຫຼາຍໆຄົນນີ້ແຫຼະ ເອົານ້ຳຈອກໜຶ່ງມາຖອກໃສ່ອູ ໃສ່ອູໃສ່ອ່າງໃຫຍ່ໆ ພີ່ນ້ອງ. ສຳລັບບ່າວໄຊຄິດ ພີ່ນ້ອງຄືບ່າວໄຊບໍ່? ຄົນຜູ້ດຽວເອົານ້ຳມາຖອກໃສ່ຈອກດຽວ ໃສ່ອ່າງໃຫຍ່ໆ ມັນກໍບໍ່ເຕັມແມ່ນບໍ່ລະ? ຄັນວ່າມີຫຼາຍໆຄົນ ມີ 100 ຄົນ 1000 ຄົນ 10000 ຄົນ ທີ່ວ່າຕິດຕາມບ່າວໄຊຢູ່ນີ້ ເອົາມາຖອກໃສ່ກໍ 10000 ຈອກ ອ່າງ ຫຼືວ່າອູນ້ຳໃຫຍ່ໆ ກໍຍ່ອມເຕັມເປັນເລື່ອງທຳມະດາເນາະ. ການອຸທິດບຸນອຸທິດກຸສົນຄືກັນເນາະ ຜູ້ໃດທີ່ວ່າມີຈິດໃຈເນາະ ຢາກແຜ່ບຸນແຜ່ກຸສົນໄປເຖິງຖ້ຳດອງແຈ້ງ ກໍຂໍໃຫ້ເຈົ້າຖ້ຳເນາະ ຮັບສ່ວນບຸນສ່ວນກຸສົນນຳເຮົາ ສິ່ງທີ່ວ່າເຮົາເຮັດມາຕັ້ງແຕ່ອະດີດຕະຊາດຈົນເຖິງປັດຈຸບັນເນາະ ແຜ່ໄປເນາະພີ່ນ້ອງເນາະ ແຜ່ບຸນແຜ່ກຸສົນບໍ່ມີວັນເບິດ ບຸນເຮົາແຮ່ງຍິ່ງເພີ່ມຂຶ້ນ ເພາະວ່າເຮົາໄດ້ໃຫ້ຄວາມເມດຕາ ເຮົາໄດ້ໃຫ້ຄວາມປາດຖະໜາດີແກ່ເຂົາເດ້ ເຂົາໄດ້ຮັບບຸນຮັບກຸສົນຈາກເຮົາ ແມ່ນວ່າເຮົາມັນຊິເບິດເດ້ພີ່ນ້ອງ ແຮ່ງຫຼາຍໆຂຶ້ນເນາະ. ແຜ່ບຸນໄປເດີພີ່ນ້ອງເດີ ຂໍແຜ່ບຸນແຜ່ກຸສົນ ກໍຂຽນເນາະ ໃຫ້ແກ່ເຈົ້າຖ້ຳທີ່ວ່າຮັກສາຢູ່ໃນຖ້ຳນັ້ນ ຜູ້ຂ້າມີບຸນທີ່ວ່າສັ່ງສົມມາອະດີດຕະຊາດຈົນເຖິງປັດຈຸບັນ ໜ້ອຍຫຼາຍກໍຂໍໃຫ້ຮັບສ່ວນບຸນສ່ວນກຸສົນນີ້ເດີ ຂ ຂໍໃຫ້ເຈົ້າຖ້ຳອະໂຫສິກຳແກ່ເຂົາເນາະ. ຖ້າວ່າປາຕິຫານມີຈິງ ຂໍໃຫ້ທັງສອງຄົນນັ້ນລອດປອດໄພ ຫຼືວ່າຖ້າວ່າເພິ່ນຈາກໄປ ກໍຂໍໃຫ້ເພິ່ນໄປສູ່ພົບພູມທີ່ດີ ແບບນີ້. ຖືວ່ານີ້ຄືຄວາມປາດຖະໜາດີຂອງເຮົາເນາະ ພີ່ນ້ອງເນາະ. ບ່າວໄຊກໍອະນຸໂມທະນາບຸນນຳຫຼາຍໆເນາະ, ໂດຍສະເພາະແມ່ນສາມະເນນເມີດທີ່ວ່າບວດໃນພຸດທະສາສະໜາແລ້ວເນາະ, ທີ່ວ່າຍັງບໍ່ລືມທັງສອງຄົນທີ່ວ່າຕິດຢູ່ໃນຖ້ຳ ແຜ່ບຸນແຜ່ກຸສົນໄປໃຫ້ເຂົາ. ສຳລັບທ້າຍນີ້ເນາະ ບ່າວໄຊຊິໃຫ້ພີ່ນ້ອງເຮົາເນາະ ເບິດທຸກຄົນເນາະ ຟັງເຈົ້າມືດເນາະ ພີ່ນ້ອງເນາະ, ຟັງໃຫ້ມັນຈົບນຳກັນເດີພີ່ນ້ອງເດີ. ເພາະວ່າເພິ່ນໄລຟ໌ສົດ ເພິ່ນສວດມົນໄຫວ້ພະແປເນາະ ພີ່ນ້ອງ, ຟັງນຳກັນວ່າ ຟັງແລ້ວກໍຮູ້ສຶກວ່າເອິບອີ່ມໃນບຸນໃນກຸສົນເດີພີ່ນ້ອງ. ບ່າວໄຊຊິເອົາຄລິບລົງຕໍ່ຈາກບ່າວໄຊເວົ້າເດີພີ່ນ້ອງເດີ, ຟັງນຳກັນເນາະ. ສາມະເນນເມີດເພິ່ນສວດມົນໄຫວ້ພະກ່ອນເພິ່ນຊິນອນພີ່ນ້ອງ. ພີ່ນ້ອງ ບ່າວໄຊຂໍຈົບຄລິບພຽງເທົ່ານີ້ ແລ້ວກໍຟັງນຳກັນພີ່ນ້ອງ. ມື້ນີ້ມື້ງາມຍາມດີນະ ຂ້ານ້ອຍໄດ້ມາບວດ ມາເສຍເຄາະ ມາບວດສົ່ງເວນສົ່ງກຳ ເຈົ້າພະເວດສີຢູ່ອັນຖ້ຳລ່ອງແຈ້ງ ໄດ້ສົ່ງບຸນກຸສົນໃຫ້ເພິ່ນ ໃຫ້ຊ່ວຍປົກປັກຮັກສາສອງຊີວິດທີ່ຍັງຕິດຢູ່ໃນຖ້ຳລ່ອງແຈ້ງ. ໂດຍ ສະບາຍດີ ໝູ່ນ້ອຍ. ໂດຍ ແຜ່ອອກມາອອກ ມື້ນີ້ລູກໄດ້ມາບວດ ຂອບໃຈຫຼາຍໆເດີ ອະນຸໂມທະນານຳດຽວ. ດຽວນີ້ຂ້ານ້ອຍກໍມາອ່ານປຶ້ມໄຫວ້ພະເຊົ້າແລງ ວັດສິລິບຸນທຳ ວະນາລາມ ບ້ານທ່າສະຫວ່າງ. ດຽວບອກເລກບໍ່ຖືກຊິມາຮ້າຍຂ້ານ້ອຍອີກ ບໍ່ໄດ້ເດີ. ແພເຫຼືອງກໍບໍ່ເຄີຍໃຊ້ ຈັກເຂົາໃຊ້ແນວໃດ. ຊ່ວຍອະໂມທະນາໃຫ້ຂ້ານ້ອຍແດ່ເດີ ທຸກໆຄົນ. ຂອບໃຈພໍ່ແມ່ປະຊາຊົນທີ່ເປັນຫ່ວງ. ດຽວນີ້ກໍມາສະມາທິຢູ່ວັດທ່າສະຫວ່າງ ບ້ານທ່າງ່ອນ ຢູ່ນະຄອນຫຼວງ. ຂ້ານ້ອຍຊິບວດຢູ່ອັນວັດທ່າສະຫວ່າງນີ້ 7 ມື້ ແລ້ວຊິສິກ ແລ້ວໄປບວດຕໍ່ຢູ່ສະຫວັນນະເຂດ. ຂອບໃຈເດີທີ່ອະໂມທະນາໃຫ້ຂ້ານ້ອຍ ຂ້ານ້ອຍພູຜາ. ວາສະນີ ສີທາ ຕັ້ງໃຈໃສ່ທຳມະ ສົ່ງບຸນໃຫ້ສອງຄົນນຳເດີ. ເພື່ອບຸນຄັ້ງນີ້ຊິມີປາຕິຫານໃຫ້ກັບມາຫາຄອບຄົວ. ສົງສານຕົວນ້ອຍຫຼາຍຈາກ ໂຍມແມ່ຝັ່ງໄທ. ໂດຍ ຂອບໃຈເດີແມ່ ພໍ່ອອກແມ່ອອກ. ລູກກໍຊິສົ່ງບຸນກຸສົນໃຫ້ສິ່ງສັກສິດຢູ່ຖ້ຳລ່ອງແຈ້ງ ໃຫ້ຊ່ວຍປົກປັກຮັກສາສອງຄົນທີ່ກໍເປັນພີ່ນ້ອງເນາະ ກໍເປັນຫ່ວງເຂົາເຈົ້າຢູ່ ໃຫ້ສິ່ງສັກສິດຢູ່ຖ້ຳພະເຈົ້າ ບ້ານພັນໄຊ ເມືອງລ່ອງແຈ້ງ ແຂວງໄຊສົມບູນ ໃຫ້ຊ່ວຍປົກປັກຮັກສາສອງຄົນໃຫ້ຢູ່ລອດປອດໄພ. ຂ້າພະເຈົ້າ ຂ້າພະເຈົ້າ ອະພິວາດ ພະສຸນິ ພະບາດເຈົ້າ ຜູ້ຮູ້ຜູ້ຕື່ນເບີກບານ ສະວາກຂາໂຕ ພະຄະວະໂຕ ທຳມະ ທຳໂມ ພະທຳເປັນສິ່ງທີ່ພະຜູ້ ພະທຳເປັນສິ່ງທີ່ພະຜູ້ມີພະພາກເຈົ້າສະແດງໄວ້ດີແລ້ວ. ທຳມະ ນະມະ ທຳມະ ນະມັດສາມິ ຂ້າພະເຈົ້ານະມັດສະການພະທຳ. ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ພະສົງສາວົກຂອງພະຜູ້ພະເຈົ້າປະຕິບັດດີແລ້ວ. ສັງຄັງ ນະມາມິ ຂ້າພະພຸດໄປຖືກທອງຄຳ ຂ້າພະທຳໄປຖືກໃບລານ ຂ້າພະສົງໄປຖືກລູກຫຼານຊາວບ້ານ. ອ້າຍຈົວ ສົ່ງເສື້ອງົບຫົ່ມແດ່ ເພາະໄລຟ໌ສົດອອກສື່ ມັນຊິບໍ່ງາມຄັບ. ບໍ່ເປັນຫຍັງ ອອກມາໄລ່ເລື່ອງພະທຳ ມາແຜ່ສັງຄົມເມດຕາ ຊິມາໄລຟ໌ສົດສວດອ້ອນວອນສິ່ງສັກສິດຢູ່ຖ້ຳພະເຈົ້າ ໃຫ້ຊ່ວຍເຫຼືອສອງຄົນນັ້ນໃຫ້ໄດ້. ທາງສັງຄົມເພິ່ນຊິເອົາຄລິບເຮົາໄປຕັດຕໍ່ ກະໄປຕິດຕໍ່ທາງທີ່ດີ. ສິ່ງທີ່ອະທຳ ຂໍໃຫ້ລົບອອກໄປ ໃຫ້ເບິ່ງແຕ່ແງ່ບວກ. ຫັນທະມະຍັງ ພຸດທັດສະ ພະຄະວະໂຕ ພຸດທະພາຄະນະມະ ມະກະຫັງ ກະໂຫມະເສ ກະໂຫມະເສ. ເຊີນເຮົາທັງຫຼາຍກະທຳການນອບນ້ອມ ອັນເປັນສ່ວນເບື້ອງຕົ້ນຕໍ່ພະຜູ້ມີພະພາກເຈົ້າ ຜູ້ຮູ້ຜູ້ຕື່ນ ຜູ້ເບີກບານ. ນະໂມຕັດສະ ພະຄະວະໂຕ ຂໍນອບນ້ອມແດ່ພະຜູ້ມີພະພາກເຈົ້າພະອົງນັ້ນ ພະຫະຫະໂຕ ເຊິ່ງເປັນຜູ້ໄກຈາກກິເລດ ສຳມາສຳພຸດທັດສາ ສຳມາສຳພຸດທັດສະ ຕັດຮູ້ຊອບໄດ້ ພຸດທາພິທຸຕິງ ຫັນທະມະຍັງ ພຸດທາພິທຸຕິງ ກະໂຫມະເສ. ເຊີນທ່ານເຮົາທັງຫຼາຍ ຈົ່ງຖ້າການສະດຸດີ ພະພຸດເຈົ້າເຖີດ ໂຍໂສ ຕະຖາຄະໂຕ ພະຕະຖາຄົດເຈົ້ານັ້ນ ພະອົງໃດ ພະຫັງ ເປັນຜູ້ໄກຈາກກິເລດ ສຳມາພຸດໂທ ຂອບໃຈພໍ່ອອກແມ່ອອກທີ່ອະໂມທະນານຳຂ້ານ້ອຍພູຜາເດີ ຂອບໃຈເດີ. ອະຣະຫັງ ສຳມາສຳພຸດໂທ ພະຄະວາ. ໂດຍສິນພະຜູ້ມີພະພາກເຈົ້າ ເປັນພະອະຣະຫັນ ດັບໄຟກິເລດ ໄຟທຸກ ໄຟທຸກເຊິ່ງຕັດຮູ້ຊອບໄດ້ໂດຍພະອົງເອງ. ພຸດທັງ ພະຄະວະຕັງ ອະພິວາເທມິ. ຂ້າພະເຈົ້າອະພິວາດພະຜູ້ມີພະພາກເຈົ້າ ຜູ້ຮູ້ ຜູ້ຕື່ນ ຜູ້ເບີກບານ. ສະວາກຂາໂຕ ພະຄະວະຕາ ທຳມະ. ພະທຳເປັນສິ່ງທີ່ພະຜູ້ພະພາກເຈົ້າສະແດງໄດ້ດີແລ້ວ. ທຳມະ ນະມັດສາມິ. ຂ້າພະເຈົ້ານະມັດສະການພະທຳ. ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ. ພະສົງສາວົກຂອງພະຜູ້ມີພະພາກເຈົ້າປະຕິບັດດີແລ້ວ. ສັງຄັງ ນະມາມິ. ຂ້າພະເຈົ້ານອບນ້ອມພະສົງ. ຂ້າພະພຸດໄປຖືກທອງຄຳ, ຂ້າພະທຳໄປຖືກໃບລານ, ຂ້າພະສົງໄປຖືກລູກຫຼານຊາວບ້ານ. ຂ້ານ້ອຍ ຂ້າເນນພູຜາ ຊິອ່ານແຕ່ອັນໄຫວ້ພະເຊົ້າແປ ຊິອ່ານຊ້ຳໆໄປຈົນວ່າມັນຊິຈື່ໄດ້ ເພື່ອມື້ອື່ນຊິໄປບິນທະບາດ. ເຊົ້າແລງ ເຊົ້າແລງ. ຂອບໃຈ ພໍ່ອອກແມ່ອອກເດີ ອະນຸໂມທະນານຳເນນພູຜາ. ປາຫູນິໂຍ ເປັນສົມຄວນແກ່ສັກກາລະທີ່ເຂົາຈັດໄວ້ຕ້ອນຮັບ. ປະທຸນິໂຍ ທັກຂິເນໂຍ ອັດສະລິກະລະນິໂຍ ອະນຸດຕະລັງ ປຸນຍະເຂດຕັງ ໂລກັດສະ ມະຫະຫັງ ສັງຄັງ ອະພິປູຊະຍາມິ ຕະມະຫັງ ສັງຄັງ ສິລິສາ ນະຫາມິ. ຂ້າພະເຈົ້າ ຣະຕະນັດຕະຍັບປະນາມະທະຍາ ມະຄະທາ ອັນທະມະຍັງ ຣະຕະນະນັດຕະຍັບປະນາມະຄະທາໂຍ ພະນາມະເສ ພະນາມະເສ. ພຸດໂທ ສຸລິໂທ ກະລຸນາມະ ອັນຍະວະໂວ ໂຍຈັນທະສຸດທັບພະລະຍານະ ໂລຈະໂນ.